ນອກຈາກໂຮງແຮມ ຮ້ານອາຫານແລ້ວ ເພິ່ນຍັງມີທຸລະກິດອີກອັນໜຶ່ງ ແມ່ນ ເນາະ. ຮູ້ສຶກວ່າເພິ່ນມີຫຼາຍທຸລະກິດຫຼາຍແຫ່ງເດ້. ແມ່ນ. ເພາະວ່າຄືອັນເຮົາໄປຜ່ານມານີ້ ເຮົາໄປອັນຣີສອດນະ ທີ່ເຮົາລົງໃຫ້ເບິ່ງຫັ້ນນະເນາະ ແລ້ວກໍໄປຈັດຄຳຈັກຊຸດຈັກຫຍັງເດ້. ອ້າຍຈ່ອຍນະຊື້ໃຫ້ນະ ໃຈດີແທ້. ພໍດີວ່າສອງສາວເພິ່ນບອກວ່າຢາກໄດ້ຄຳ ຂ້ອຍກໍຈັດຄຳໃຫ້ ຄຳຮ້ານອັນນະ ມາໄລ. ໂດຍ ຮ້ານມາໄລ ເປັນຮ້ານທີ່ວ່າເຫັນດັງໃນໂຊຊຽວ ມີຊື່ສຽງ ລາຍງາມ. ສຸດທ້າຍມາໃນມື້ທີ່ໄປສະຫວັນນະເຂດກໍ ເອົ້າ ແມ່ນເຈົ້າຂອງດຽວກັນກັບທີ່ວ່າເຮົາຈະໄປພັກໃນຣີສອດເລີຍ. ກໍແບບວ່າ ກໍຖືໂຊກດີແບບວ່າໃຫ້ເຫັນ ແບບວ່າໄດ້ເຫັນລາຍມັນງາມແຮງ. ອ້າຍຈ່ອຍກໍຈັດໃຫ້. ເອົາ ໄປເບິ່ງພາບບັນຍາກາດເດີ ພາສາວໆໄປຊື້ຄຳ. ຈ່ອຍ ວ່າຈັ່ງໃດ? ບັນຍາກາດແນວນີ້ນະ ແບບວ່າຝົນຕົກປ່ອຍໆຈັ່ງຊີ້ນະ. ຊື້ຄຳໃຫ້ພວກຂ້ອຍໄດ້ດູຫັ້ນ. ມີຫຍັງບັນຍາກາດປ່ອຍໆ ຊື້ຄຳ? ເອົາ ບັນຍາກາດມັນໄດ້ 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 ເຮົາໄດ້ມາສະຫວັນແລ້ວ ຂ້ອຍຮູ້ສຶກວ່າບັນຍາກາດນີ້ມັນໄດ້. ໂອ້ ບໍ່ບຸ້ຍ? ແມ່ນ ວັນເກີດນ້ອງເດ້ ໄປເບິ່ງຄຳໃຫ້ດູ. ດຽວເດີ ບັນຍາກາດນີ້ຕ້ອງຊື້ຄຳຫວາ? ມັນວັນເກີດເຮົານຳ ມັນບັນຍາກາດດີນະ ມັນເຂົ້າ ມັນເໝາະ. ແບບວ່າເຈົ້າເປັນອ້າຍເປັນພີ່ຈັ່ງຊີ້ນະ ບໍ່ວ່າຈະຊື້ຂອງຂວັນໃຫ້ນ້ອງຊ່ຳນີ້ກໍບໍ່ໄດ້. ໂອ້ຍ ຊ່ຳຄຳຊິມີແບ້. ບຸ້ຍ ວັນເກີດມື້ນີ້ຫວາ? ແມ່ນ ມື້ໃດ ມື້ນີ້ຢູ່ເລີຍຫວາ? ວັນເກີດທີ 28. ຄັນວ່າຈັ່ງຊັ້ນເດີ ຂ້ອຍຊິພາພວກເຈົ້າໄປຮ້ານຄຳມາໄລ. ແມ່ນຫວາ? ຮ້ານຄຳມາໄລນີ້ບອກວ່າຢູ່ສະຫວັນນະເຂດ ຊິເປັນຢູ່ສະຫວັນນະເຂດ ຢູ່ໃກ້ຄຽງ ແຂວງໃກ້ຄຽງນີ້ ບອກວ່າໃຜກໍຮູ້. ແລ້ວບັດນີ້ເຈົ້າຮູ້ວ່າເປັນຫຍັງຄົນຢູ່ທາງຕ່າງແຂວງ ຄົນຢູ່ສະຫວັນນະເຂດນີ້ຄ່ອຍມາຊື້ຮ້ານ ຢູ່ຮ້ານຄຳມາໄລ? ໂອ້ ຂ້ອຍກໍໄດ້ເດ້. ຮ້ານເພິ່ນນີ້ນະດັງ ດັງແຮງໃນຕິກຕັອກ. ໂອ້ ດັງ ມີຄົນຟອລໂລ ມີຄົນໄປຕິດຕາມອີ່ຫຍັງຫຼາຍເນາະ. ສະຫຼຸບວ່າຢາກໄດ້ບໍ່ນີ້? ຢາກໄດ້ ຢາກໄດ້ ພາພວກຂ້ອຍໄປເລີຍ ຢາກໄດ້ແຮງ ຢາກໄດ້ແຮງ. ໂອ້ ນີ້ ບໍ່ເວົ້າຫຼາຍຢາຍຫ່າງ ບໍ່ເວົ້າຫຼາຍຢາຍຫ່າງ. ນີ້ ບໍ່ເວົ້າຫຼາຍຢາຍຫ່າງເດີ. ເຈົ້າລົງມາ ເຈົ້າລົງມາ. ໄປ ລົງໄປກ່ອນ. ຈ່ອຍນີ້ຫວາ ຮ້ານເພິ່ນນະ. ນີ້ແຫຼະ. ໄປດີ ງານກ່ອນ ພະນັກງານດຽວນີ້ເຮົາ ອັນນີ້ມີສອງສາວນີ້ເຂົ້າມານີ້ ຕ້ອງເໝາະເຊັດໃດ ຕ້ອງຮູບແບບໃດ ຕ້ອງສາຍລາຍແນວໃດ ແນະນຳໃຫ້ເຂົາເຈົ້າໄດ້ດ້ວຍ. ພະນັກງານເຮົາຈະເລືອກໃຫ້ສົມທີ່ເພິ່ນຕ້ອງການ ມີຫຼາຍແບບຫຼາຍລາຍໃຫ້ເລືອກ ເຂົ້າໄປຕະຫຼອດເລີຍເຈົ້າ. ມີທຸກລາຍເລີຍແມ່ນບໍ່? ແມ່ນເຈົ້າ ລູກຄ້າມັກແບບໃດເຮົາເລືອກໃຫ້. ດຽວເດີ ເອົາເສັ້ນສອຍ ບອກເລີຍ ມື້ນີ້ມານີ້ ຂ້ອຍຈັດໃຫ້ຊຸດໜຶ່ງ ໂຕນີ້ໃຫ້ ໂອ້ຍ ສວຍ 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 ເຕັມທີ່ ເພາະວ່າຫຍັງ ຄືວ່າເລື່ອງໜຶ່ງມາ ວ່າເລື່ອງຄຸນນະພາບ ວ່າເລື່ອງຊື່ສຽງ ຮ້ານຄຳມາໄລ ບອກວ່າຊື່ສຽງດີ ແລະການບໍລິການດີ ແລະຄຳນີ້ບອກວ່າມັກລາຍໃດ ມັກລວດລາຍໃດ ສາມາດສັ່ງນຳເພິ່ນໄດ້. ແມ່ນ ໃສ່ໄປຊາ ແບບວ່າໃສ່ແລ້ວບໍ່ເບື່ອ. ຈັກບາດນີ້? ໂຕນີ້ນ້ຳໜັກເບົາໆ 5 ບາດ. 5 ບາດ. ເຈົ້າກໍຢາກຈັດແມ່ນບໍ່ນີ້? ຂ້ອຍຈັດອີກຊຸດໜຶ່ງ. ເອົາ ເຈົ້າມານີ້ຕະຫຼອດຫວາ? ເຈົ້າມາຊື້ຕະຫຼອດຫວາ? ໂອ້ຍ ມາເລື້ອຍ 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 ຂ້ອຍມາເລື້ອຍ. ເຈົ້າມາລັກຊື້ໃຫ້ໃຜ? ບໍ່ອຶດ ຊ່ຳຊິຊື້. ເອົາແຂນໄປເລີຍ ເອົາແຂນໄປເລີຍ. ຕັດແຂນອອກເລີຍໄດ້ບໍ່? 5 ບາດແລ້ວເດ້ ຂຶ້ນນ້ອຍເຖາະ ເອົາມາອີກສອງເສັ້ນເບິ່ງດູ. ມືຄືວ່າສັ່ນຈັ່ງໃດນິດໜຶ່ງນີ້ແຫຼະເວີຍ. ເຈົ້າ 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 ເລີຍ ຕາມສະບາຍໂລດ. ປ້າ ສະບາຍດີປ້າຈ່ອຍ. ປ້າສະບາຍດີເທື່ອ ອັນນີ້ຫາກໍຈິບໆ. ປ້າ ຄັນເຫັນຢູ່ບ່ອນອື່ນນີ້ແບບ ບໍ່ວ່າ ບໍ່ແມ່ນອ້າຍເດ້ນີ້ເນາະ. ໄດ້ຢູ່ບໍ່? ເປັນຫຍັງມືສັ່ນຫວາ? ເປັນຈັ່ງໃດ? ມັນໜັກໆ ເດ້ ດູແລ. ວັນນີ້ຂ້ອຍຂໍອະນຸຍາດຖາມໄດ້ບໍ່ ເລື່ອງການບໍລິການໃນປັດຈຸບັນເນາະ ເວົ້າເລື່ອງລູກຄ້າເຮົາຫຼາຍບໍ່? ເຈົ້າ ຢູ່ໃນສະຫວັນຄືວ່າຫຼາຍເປັນອັນດັບໜຶ່ງ. ອັນແມ່ນແທ້ບໍ່ວ່າທີ່ວ່າເຂົາເຈົ້າຮູ້ຈາກຮ້ານມາໄລນີ້ ຮູ້ມາຈາກຍ້ອນວ່າລົງໂຊຊຽວ ຕິກຕົງຕິກຕັອກ ນີ້ແມ່ນບໍ່? ແມ່ນເຈົ້າ. ໄປເຮັດຈັ່ງໃດວະ ຄືວ່າຄົນຟອລໂລຫຼາຍ? ຍັງວ່າຂ້ອຍກໍຍັງເຫັນ ຂ້ອຍຫຼິ້ນຕິກຕັອກຂ້ອຍກໍຍັງເຫັນ. ແມ່ນບໍ່? ສົມມຸດວ່າຂ້ອຍຢາກຊື້ເປັນຄໍເລັກຊັນສາມຄົນຊີ້ ແລ້ວຂ້ອຍສັ່ງພວກເຈົ້າຕີຊີ້ໄດ້ແມ່ນບໍ່? ໄດ້ ໄດ້. ແຕ່ເອົາແບບມາ ເອົາແບບມາ ໃຫ້ເບິ່ງເລີຍ. ດຽວພວກເຮົາເມືອຄິດແບບເນາະ. ຄ່າຕີເຮົາໄດ້ແພງບໍ່? ລາຄາຄືຢູ່ໃນໜ້າຮ້ານ. ໂອ້ ຄັກແລ້ວຈັ່ງຊີ້ນະ. ມີແຕ່ຈັ່ງຊີ້ ທ່ານຜູ້ຊົມ ຖ້າວ່າໄດ້ມາທາງອັນສະຫວັນນະເຂດ ເຈົ້າ ມາເບິ່ງກໍໄດ້ ມາເບິ່ງ ບໍ່ຊື້ກໍບໍ່ເປັນຫຍັງ. ແມ່ນ. ມາເລືອກເບິ່ງລາຍວ່າ ລາຍນີ້ຄັກເດີ ຄັນວ່າຢາກສັ່ງເພິ່ນກໍມາສັ່ງໄດ້ ຄືຢາກຊື້ຄືຂ້ອຍນີ້ມາໄດ້ເລີຍ. ແລະການໂອນເງິນໂອນຄຳບໍ່ຈຳເປັນຈະຕ້ອງແບກເງິນກ້ອນໃຫຍ່ມາ. ແມ່ນ. ສົ່ງທາງທະນາຄານເນາະ ທາງມືຖືນີ້ແຫຼະ ເຂົ້າຕິກຕັອກ ຕິກຕັອກຄົບເລີຍເດີ. ເອົາ ໄລ່ເງິນເລີຍ. ເອົາລາຍລວມເລີຍ ແລ້ວຈ່າຍເງິນບາດດຽວໂລດບາດນີ້. ເອົາໃສ່ຖົງໄວ້ກ່ອນ. ໃສ່ຖົງ ໃສ່ຖົງ. ເອົາ ຢ່າລືມເດີພີ່ນ້ອງເດີ ມາສະຫວັນນະເຂດ ຮ້ານຄຳມາໄລບໍລິການດີ. ຄຳບອກວ່ານ້ຳງາມແຮງ ມັກລາຍໃດ ຢາກຊື້ລຸ້ນໃດລາຍໃດ ມາຫາເພິ່ນຄັກ. ໄປ ຂຶ້ນລົດ ຈ່າຍເງິນຊິຂຶ້ນລົດ. ເປັນຈັ່ງໃດ? ຊື້ຈັກໂລນະອາຈານ? ຊື້ມື້ນັ້ນຊື້ໃຫ້ອັນນີ້ນີ້ 20 ບາດ. 17 17. 17 ບໍ່? ເອີ 17. ເຮີ້ຍ ເຈົ້າ ເຈົ້າລະວ່າໄປບວກເພີ່ມ ເຈົ້າໃຫ້ແຕ່ຂ້ອຍແຕ່ 17. ເອີ 17 ຂ້ອຍຊື້ເອງ 30. ວ່າກິນຢູ່ຫັ້ນແລ້ວເອົາກັບບ້ານ. ເອີ ໃສ່ຈານກິນ. ໂອ້ ເຈົ້າສຸດຍອດເນາະ. ມີແຕ່ນ້ອງບຸ້ຍເອົາໜ້ອຍກວ່າໝູ່ ລວມມາສາມຄົນ ພວກຂ້ອຍນະ 36 ບາດ. ເອີ ບຸ້ຍພໍພຽງ ບຸ້ຍພໍພຽງປະມານ 3,000 ປາຍ. ຂ້ອຍມັກໂລບ ຂ້ອຍໂລບເພິ່ນວ່າ ໂອ້ ຈັດໃຫ້. ບໍ່ ຄຳເພິ່ນ ຮ້ານຄຳເພິ່ນນ້ຳເນື້ອງາມອີ່ຫຼີເດ້. ຂ້ອຍມັກອັນໜຶ່ງ ອັນທີ່ປະທັບໃຈ ປະທັບໃຈເລື່ອງອັນການບໍລິການເພິ່ນ. ມື້ໜ້າຊິໄປເບິ່ງແບບກ່ອນ. ຢືມມາ ໄປເບິ່ງແບບ. ເບິ່ງແບບໄວ້ຫວາ? ເບິ່ງແບບແລ້ວຊິເອົາຂຶ້ນມາເບິ່ງແບບ. ສຳລັບເຈົ້າຕ້ອງໃຊ້ຄຳວ່າເບິ່ງແບບ ໄປເບິ່ງໂລເຄຊັນ ເບິ່ງທາງໜີທີ່ໄຫຼໄປ. ໂອ້ ໃຫ້ເວົ້າ ໄປເບິ່ງຈັງຫວະ ໄປເບິ່ງໄວ້ຫວາ? ເອີ ວ່າ ຄືວ່າແຫຼະວ່າ ອັນນີ້ສິ່ງທີ່ປະທັບໃຈເນາະ ກໍຄືວ່າເລື່ອງໜຶ່ງການບໍລິການແດ່ ສອງມາແລ້ວວ່າເລື່ອງນ້ຳລາຍອີ່ຫຍັງຕ່າງໆນະ ຂອງຄຳຮ້ານເພິ່ນນະ ບອກວ່າເປັນທີ່ນິຍົມຢູ່ໃນສະຫວັນນະເຂດແດ່ ແລ້ວກໍບັນດາແຂວງໃກ້ຄຽງ. ໂອ້ ເນາະ ຊ່າງເພິ່ນນີ້ມືຊຳນານເນາະ. ມືຊຳນານງານ. ບອກວ່າຄັນຕີລວດລາຍແນວໃດນີ້ກໍປ່ຽນໄດ້ໂດຍທີ່ບໍ່ເສຍເງິນ ຕີລວດລາຍຕາມແບບ ຕາມອັນນ່າ ລູກຄ້າສັ່ງ ລູກຄ້າຕ້ອງການໄດ້ໝົດ. ແລ້ວເພິ່ນກໍຂາຍມານີ້ ເປີດຮ້ານຄຳມານີ້ ຫ້ວຍ 30-40 ກວ່າປີເດ້. ໂອ້ 30-40 ປີ ເປີດທຸລະກິດຮ້ານຄຳ. ແລ້ວເພິ່ນເວົ້າວ່າຄັນເຮົາຊື້ໄປນະ ພາຍໃນ 3 ມື້ແລ້ວເຮົາບໍ່ມັກລາຍນະ ປ່ຽນໄດ້ ເຮົາກັບຮອດເຮືອນບໍ່ໄປມາບໍ່ມັກລາຍ ສາມາດໄປປ່ຽນຟຣີໄດ້. ຫຼືວ່າເຮົາຈະຊື້ໄປໃສ່ໄປງານກ່ອນກໍໄດ້ເດ້. ໂອ້ ໂອ້ ບໍ່ໄດ້ ບໍ່ໄດ້ ລາຍມັນຈະຊ້ຳກັນ ໃສ່ແລ້ວກໍໄປສົ່ງເພິ່ນຄືນ ບໍ່ເປັນຫຍັງ ພາຍໃນ 3 ມື້ໄດ້. ເພາະວ່າສົມມຸດວ່າໄປຢືມເພິ່ນມາເບິ່ງລາຍກ່ອນບໍ່ໄດ້ບໍ່? ຢືມບໍ່ໄດ້ ບໍ່ໄດ້ ບໍ່ໄດ້ບໍ່? ຈົກເງິນ ຈະມາເບິ່ງລາຍ ມາເບິ່ງວິເຄາະຮຽບຮ້ອຍ ຈັ່ງຄ່ອຍຊິລົງໄປຊື້ໃໝ່ ບໍ່ໄດ້ບໍ່? ບໍ່ໄດ້ ຕ້ອງໄປເບິ່ງຢູ່ຮ້ານເພິ່ນ. ໂອ້ ເຈົ້າຢາກເບິ່ງລາຍກໍໄດ້ ເຈົ້າໃຫ້ລາວເບິ່ງນຳເພຈໃຫ້ລາວເຂົາເຈົ້າຫັ້ນເດ້. ເຈົ້າເບິ່ງ ເລືອກເບິ່ງ ມັນຊິມີຫຼາຍລາຍໃຫ້ເລືອກ ທັງເຟສບຸກ ທັງອັນ ຕິກຕັອກ ທັງໄອຈີ ເຈົ້າກໍເລືອກເບິ່ງ ມັກແລ້ວເຈົ້າກໍຂີ່ລົດໄປສະຫວັນນະເຂດໂລດ. ເອີ ຂ້ອຍເບິ່ງບໍ່ເປັນແນວນັ້ນ. ເອີ ຈັບ ຈັບເອົາ ຈັບແລ້ວແລ່ນຊິຫວາ? ໂອ້ ເອົາ ເບິ່ງຢູ່ພີ້ພີ້. ໂອ້ ຄືວ່າຈັບຄຳແລ້ວເພິ່ນກໍແລ່ນ ບໍ່ແມ່ນເນາະ. ໂອ້ ບໍ່ເຮັດໄດ້. ເຂົາເຈົ້າກໍມີເພຈຂອງເຂົາເຈົ້າ. ເອົາ ຂອບອົກຂອບໃຈທາງເຈົ້າຂອງຮ້ານຄຳເດີ ທີ່ວ່າພວກເຮົາລົງໄປມື້ກີ້ນີ້ ເພິ່ນກໍຊັບພອດເລື່ອງອັນນ່າ ທີ່ພັກທີ່ເຊົາໃຫ້ ດຽວກັນກັບອັນນ່າ ແມັກເຄຍໂຕ້ ໂຮງແຮມຣີສອດແຫຼະ ດຽວກັນ ເຈົ້າຂອງດຽວກັນເນາະ. ການບໍລິການກໍດີ ລູກຊາຍເພິ່ນມີແຕ່ຜູ້ເກັ່ງໆເດ້. ຜູ້ກົກເປັນບໍລິຫານເລື່ອງໂຮງແຮມຣີສອດ ຮ້ານອາຫານ ຜູ້ທີສອງເນາະ ບໍລິຫານຮ້ານຄຳ ຜູ້ທີສາມ ບໍລິຫານຮ້ານສະດວກຊື້ສະບາຍດີ. ໂອ້ ເນາະ ເກັ່ງ. ຜູ້ທີສີ່ເດ? ຜູ້ທີສີ່ຂ້ອຍ ລູກຊາຍຫຼ້າ.